ເຢ້ ພະເອກເຮົາມາແລ້ວ. ພະເອກມາແລ້ວເພິ່ນວ່າ. ເພິ່ນລອມາແລ້ວ. ຢູ່ເຫັນ ແຊບຢູ່ບໍ່? ຍັງບໍ່ໄດ້ກິນຊ້ຳ. ຫາຊື້ກ້ອຍບໍ່ມີ. ຕົງປົກຢູ່ບໍ່? ໂອ້ຍ ກ້ອຍແມວເຮັດແລ້ວ ແມວເຮັດແລ້ວ. ບໍ່ ຍັງເບື່ອເດ້. ຕົງປົກຕົງຫຍັງກໍຖາມເພິ່ນແຫຼະ ເພິ່ນຢ້ານອ້າຍໂກງນັ້ນນະ ຂຽນໄວ້ແນວໝາຍໄວ້. ເຫັນມັນຂຽນຊື່ອີກ. ວິທີດູເຂັມໄມລົດ. ວິທີດູເຂັມໄມລົດ. ໂອ້ ຕົວເຂັມໄມອານາລັອກนะคะ ก็อย่างที่เซลส์พี่นกบอก ตรงแถบที่เป็นดิจิทัลตรงนี้ก็คือหายไปนะคะ แล้วก็ในส่วนของการแจ้งเกียร์ต่างๆ ອັນນີ້ 1 ກິໂລ 1 ກິໂລ ອັນນີ້ 81 ນີ້ ຄະແນນມາແຕ່ສອງອັນນີ້ 81 ຄະແນນມາແຕ່ສາມອັນນີ້ 181 ໂລ ຄະແນນເອົາສີ່ອັນນີ້ກໍເປັນ 9,181 ໂລ. ບໍ່? ອ້າຍ ແຕ່ວ່າໂຕນີ້ນະ ມັນຍັງເປັນຫົວໜ່ວຍມັນຊື່ໆ. ບໍ່ແມ່ນ. ມັນຍັງບໍ່ໄດ້ປ່ຽນມາເປັນຫຼັກຊີ້ນະ. ເຈົ້າລອງຂີ່ເບິ່ງໂລດ. ໂທ້ ມາຮອດປຶບກະກຳລັງຊິມີແນວຢູ່ແນວກິນປັບໂລດເນາະ. ໂອ້ຍ ມານີ້ບໍ່ຕ້ອງອົດໃດ. ບໍ່ໄດ້ອົດບໍ່ມານີ້? ບໍ່ອົດຖ້າມີຕິ. ຍັງດີຢູ່ ຊື້ມາໃຫ້ແລ້ວກໍຕົ້ມສູ່ກິນ. ຢ້ານວ່າຊື້ມາໃຫ້ແລ້ວກໍດັງໄຟຕົ້ມໃຫ້ກິນອີກນະ. ບໍ່ໄຫວເດ້. ເອົາໃໝ່ນີ້ ໄດ້ໄມ້ແລ້ວກໍເຮັດໄດ້ແລ້ວບາດ. ສະບາຍດີເດີ. ຊັ້ນແຫຼະບໍ ເພິ່ນວ່າ. ໂອ້ຍ ຮູ້ສຶກວ່າຄົນຊິຖືກຮ້າຍແລ້ວມື້ນີ້. ວ່າເມືອກັນເດີຫາເດີ. ຮູ້ສຶກວ່າຊິຮ້າຍຢູ່ໄດ໋ມື້ນີ້ໄດ໋. ເມືອກັນເດີ ເມືອກັນເດີ. ປູ້ເນາະ. ເອົາ ພີ່ນ້ອງເອີຍເນາະ ໃສ່ເອຟເຟັກແດ່ຈັກໜ່ອຍພີ່ນ້ອງເນາະ. ຄວັນລຸກກຸກກົວຊີ້ແຫຼະ. ບ້ານເຮົາມັນກໍຊ່ຳບ້ານເຮົານີ້ແຫຼະ. ເຫັນບໍ່ ຄລິບບາລີ. ໂອ້ ຊິໄຫວບໍ່ເນາະບາດ. ມັນກໍຄືຄວັນໆແທ້. ປາດໂທ້ ນ້ຳໜ້ອຍໂພດເນາະ. ເອົາ ພີ່ນ້ອງເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບໍ່ວ່າທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ກະຢູ່ບ້ານເຮືອນຊານນ້ອງນ້ອຍພຸ້ນແຫຼະ ມື້ນີ້ກໍໄດ້. ເອົາວ່າ ແຕ່ຫັ້ນຍັງຊິບໍ່ມີນ້ຳແລ້ວ ພໍແລ້ວນ້ອຍ. ມັນແກະເລີຍ. ແກະເລີຍ. ອັນນີ້ແຮມຕື່ມນ້ຳອີກແດ່ ທັງເຄັມທັງຫຍັງຖືກໄດ້. ຄືມື້ວານນີ້ເນາະພີ່ນ້ອງເນາະ ທາງອ້າຍລີພີ່ນ້ອງເນາະ ກະຖາມເນາະ ເລື່ອງລົດເລື່ອງລາງຂອງນ້ອງນ້ອຍນີ້ແຫຼະພີ່ນ້ອງເນາະ ວ່າມັນໄປໃສຈັ່ງໃດ ກະເຫັນ FC ເພິ່ນຖາມມາຫຼາຍພີ່ນ້ອງເນາະ. ບໍ່ວ່າແຕ່ເພິ່ນຖາມ ເພິ່ນດ່າ. ເພິ່ນດ່າພ້ອມບໍ່? ດ່າເຮັດຫຍັງ? ຮະ? ເອີ ເພິ່ນບໍ່ເຫັນ ເພິ່ນຄິດວ່າເຮົາໄປຂາຍ. ເຊື່ອບໍ່ຫະ? ເພິ່ນອັນນັ້ນເດ້ ເພິ່ນກໍແບບ ຊ່ວງນີ້ມັນກຳລັງເປັນກະແສນະ. ອ້າຍກໍຊິດ່າຄືກັນ. ໂອ້ຍ ສາເຫດທີ່ໂຕຫຼອກລວງ ໂອ້ຍ ໂຕ ທີ່ຕົວະອ້າຍ. ເມືອແລ້ວເຮົານີ້. ຂອບໃຈ ຂອບໃຈ. ທີ່ ອໍ ເຮັດເປັນເຮີ້ຍນີ້. ພໍດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດໜ່ວຍ. ປໍ ສ່ຳທອດນີ້ເຈັດແປດໜ່ວຍເຫຼືອກິນໜ້ອຍ. ກິນກິໂລກິນເປືອງດີຫັ້ນເນາະ. ອ້າວ ແຂນກໍບໍ່ອີ່ມຈັກ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເອົາ ໂຕເວົ້າເຫດຜົນໂຕມາບາດ. ຜົນລົດ ໂຕເວົ້າວ່າໂຕຊິສົ່ງຄລິບ ເມືອເຮືອນ ໂຕຊິສົ່ງຄລິບລົດມາໃຫ້ອ້າຍເບິ່ງ. ອ້າຍໂດຖ້າຢູ່ມື້ຄືນນີ້. ແມ່ນບໍ່? ໂອ້ ໃສໝໍນ້ອຍວ່າຊິສົ່ງຄລິບມາ ຄືບໍ່ສົ່ງ ຕົວະບໍ່ ຂາຍອີ່ຫຼີບໍ່ວ່າ. ເຮົາກໍລືມ. ຫ່ານ ເວົ້າຢູ່ ມີແຕ່ເວົ້າວ່າລືມ ບັດເຫດຜົນຂອງໂຕ. ເຮົາລືມອີ່ຫຼີ ເຮົາຂໍໂທດຫຼາຍໆເດີ. ເຮົາລືມ ເຮົາຂໍໂທດຂໍອະໄພ. ນີ້ແຫຼະ ຂໍໂທດອັນມີບໍ່? ໂຕຂໍໂທດມີບໍ່? ກໍຂໍໂທດ FC ເດ້. ຂໍໂທດຊັ້ນ ໂຕເວົ້າໂຕຊິສົ່ງໄປໃຫ້ອ້າຍເບິ່ງ ໂຕຮັບປາກກັບອ້າຍລີ. ເຮົາຊິສົ່ງລົງໃຫ້ອ້າຍຕ້າເດີ ແລ້ວກໍຊິສົ່ງລົງກຸ່ມ ເພິ່ນວ່າ. ບໍ່ໄດ້ເມືອກໍດຶກແລ້ວມື້ຄືນນີ້. ດຶກບໍ່? ດຶກແລ້ວຫຍັງ. ໂອ້ ແຄ່ນີ້ກໍພູດໄທເນາະ ດຶກ. ພີ່ນ້ອງເນາະ ກໍເວົ້າຫຍອກນ້ອງເພິ່ນເດີພີ່ນ້ອງເນາະ ເພາະວ່າບ່າວຕ້າກໍເຊື່ອນ້ອງເພິ່ນຢູ່ດອກວ່າ ບໍ່ໄດ້ຄ້ຳບໍ່ໄດ້ຂາຍນະ ແຕ່ວ່າມື້ນີ້ເພິ່ນກໍຂີ່ມາແລ້ວພີ່ນ້ອງເນາະ. ເຊົ້ານີ້ກໍ ແຕ່ກໍ ວຽນອັນນັ້ນໃຫ້ເຂົາເຈົ້າ ເຂົາເຈົ້າຍັງທັນໄດ້ອອກນາແຫຼະ ໃຫ້ເຂົາເຈົ້າຍູ້ອອກມາຊ່ອຍ. ຄືທີ່ພາກັນຖາມກໍຖາມຕາມ FC ເພິ່ນຖາມມາຊີ້ດອກ ແຕ່ວ່າກໍເນາະ ນ້ອງເພິ່ນກໍບໍ່ເຮັດອັນນັ້ນດອກພີ່ນ້ອງເນາະ. ໂດຍ ເພາະວ່າ ແຕ່ວ່າຍອມຮັບວ່ານ້ອງນ້ອຍເປັນຄົນຂີ້ຕົວະພີ່ນ້ອງເນາະ ຂີ້ຕົວະ ໄວ້ໃຈບໍ່ຄ່ອຍໄດ້ເດີ ຜູ້ຍິງຄົນນີ້ພີ່ນ້ອງເນາະ ໄວ້ໃຈບໍ່ໄດ້ ເພາະວ່າມື້ບ່າວໄລຖາມກໍ ເມື່ອບໍ່ແລງເຮົາຊິສົ່ງຄລິບມາໃຫ້ເຈົ້າເບິ່ງ ເພິ່ນວ່າສົ່ງຮູບ ສະໝ້ອຍແຈັດ ມື້ນັ້ນກໍໃຊ້ນ້ອຍວ່າລົດນະ ເພິ່ນວ່າສະໝ້ອຍແຈັດ ມື້ວານນີ້ກໍໂອເຄ ໂອເຄ ສະໝ້ອຍແຈັດ ຕອນແລງ ຕອນແລງ ແຕ່ກໍບ່າວຕ້າກໍເຊື່ອຢູ່ວ່າ ມັນບໍ່ທັນໄດ້ຂາຍດອກ ແຕ່ວ່າເປັນຫຍັງວະ ຄືເປັນຄົນແບບຊີ້ນະ ເນາະ ບໍ່ໄດ້ ບໍ່ໄດ້ ຜູ້ຍິງຄົນ ບໍ່ໄດ້ເດີພີ່ນ້ອງເດີ ຄົນຊື່ນ້ອຍ ຫຼືວ່າຊື່ອິວ ເອົາ ເວົ້າຫຍອກນ້ອງເພິ່ນພີ່ນ້ອງເນາະ ກະມື້ນີ້ກະນີ້ເດ້ພີ່ນ້ອງເນາະ ທາງຊ່າງເພິ່ນກະລົງມືແລ້ວພີ່ນ້ອງເນາະ ເລື່ອງ ແຊບເລີຍ ແຊບບໍ່? ເຮັດຫົວບັນໄດ ຫຼືວ່າຊິເຮັດລະບຽງພີ່ນ້ອງເນາະ ເຮັດລະບຽງ ບ້ານນ້ອງນ້ອຍພີ່ນ້ອງເນາະ. ໂອ້ຍ ມາດູ ມາດູ ມາ ຕຽມມັນນະ ຂໍໂທດເດີ ຕຽມອັນນີ້ ອັນນີ້ໃຫ້ຊ່າງຊະເນາະ ເຈົ້າມາອັນເບິ່ງທາງຊ່າງກ່ອນ. ໂດຍ ສະບາຍດີພໍ່. ຈ້າ ສະບາຍດີ. ປາໂທ້ ເຮົາບໍ່ມີແນວອັນນີ້ໂລດ ເຮັດແນວນີ້ໂລດພີ່ນ້ອງເນາະ. ຍັງບໍ່ທັນໄດ້ເຊັກຄືນເຂົາແບບ ທຸບໆໆໆ ແລ້ວກໍນີ້ ແລ້ວກໍຊິໃສ່ເສົາມັນອີກບ່ອນນີ້ອັນໜຶ່ງເນາະ. ແມ່ນຈ້ະ. ກະຕິດກະຫຼອກກະໂຫຼຄືເວົ້າຫັ້ນໃດ. ໂອ້ ກະແນວມັນແລ້ວເວົ້າ. ຢ້ານວ່າແລ້ວ ຢ້ານວ່າເທໃຫ້ແລ້ວ ແລ້ວແລ້ວບໍ່ໄດ້ເດ້. ໂອ້ ຈ່າຍເງິນ. ກະໂຫຼກະ ເຮົາວ່າຂີດແຫກຊ່ຳໜ້າເສົານີ້ຕິເນາະ. ເທົ່າໃດ? ເອົ້າ ອັນກວ້າງຮ້ອມກໍຊ່ຳໜ້າເສົາແດ່ເນາະ. ແຜ່ນໜຶ່ງໄດ້ສອງແຜ່ນບໍ່ເຈົ້າວ່າ? ກະໂຫຼນີ້ນະ. ເອົ້າ ອັນຕິດຫຼັງມັນໄປຊີ້ນະ. ເອົານ້ອຍຊ່ຳນັ້ນບໍ່? ເອົານ້ອຍຊ່ຳໜ້າເສົາແລ້ວ. ຄິດວ່າເອົາໃຫຍ່ໄປເລີຍບໍ່ເນາະ? ນ້ອຍຊ່ຳໜ້າເສົາ. ຖ້າວ່າໃຫຍ່ກໍໃຫ້ມັນໃຫຍ່ເຂົ້າໄປໃນຊີ້ນະ. ໂອ້ ແນວມັນ ໃຫຍ່ເຂົ້າໄປໃນ. ກິນຕາມ ຄັນຢາກໄດ້ແຫກແຫກ. ເອົາຈັ່ງຊີ້ ກະໂຫຼນີ້ແຜ່ນໜຶ່ງໃຫ້ມັນໄດ້ສອງແຜ່ນຊະ. ມັນໜາເທົ່າໃດ? ມັນຖືກໜາເທົ່າໃດນີ້ເບິ່ງ. 40 ເປັນໜາ 20. ນີ້ພີ່ນ້ອງເນາະ. ໂອເຄ ຫານໃຫ້ມັນໄດ້ສອງເຟືອງເດີ. ກະເບື້ອງນີ້ ກະເບື້ອງນີ້ຫານໄດ້ສອງທ່ອນ ແລ້ວກໍມາແປະໃສ່ເນາະ ແປະໃສ່ຂ້າງຫຼັງມັນ ແລ້ວກະເບື້ອງທີ່ເຫຼືອນັ້ນແຫຼະ ເອົາກະເບື້ອງທີ່ເຫຼືອນັ້ນແຫຼະໃສ່ ເປັນສີດຽວກັນເລີຍ. ເຮັດຫຍັງແມ່ນະ? ເອົາມາໄດ້ແມ່ນີ້. ບ່ອນນີ້ກໍບໍ່ມາເນາະ ຢາກໃກ້ອີ່ຫຼີເນາະ. ຢາກລອດ ບໍ່? ເປັນຫຍັງລອດ? ແມ່ນີ້ເດ້ ຄະລຳບໍ່? ນ່າ ມີແນວໃດ ມີແນວໃດຕິ? ມີແນວແລ້ວບໍ່ລອດ? ທຳມະດາແຫຼະ ເຮີ້ຍ ຢ້ານຢູ່ເດ້ ກິນເຂົ້າກໍບໍ່ຄ່ອຍມັກກິນຮ່ວມກັນນີ້. ຢ້ານເພິ່ນຢູ່ຄົນລະບ່ອນນີ້. ຢ້ານເພິ່ນຊິໄລ່ຕັ້ງແຕ່ບ້ານນີ້ເດ້ ຈັກໜ່ອຍ. ມາລືມເຄື່ອງມື ມາຄິດວ່າຊິມາກໍ່ໄວ້ ມາເບິ່ງ ໂອ້ ວຽກບໍ່ຫຼາຍແດ່ ເລີຍຄ່ອຍເຮັດໄປນຳ ເພິ່ນກະກຽມເຊັກຊິໄດ້ເທ. ຖ້າວ່າ ໂອ້ ໂຕໃດມັນໂຕໃດເຮັດບໍ່ໄດ້ ແລ້ວກໍເຈົ້າກໍເຮັດໂຕມັນໄດ້ກ່ອນຊີ້ນະ. ຢ່າງເຊັ່ນນີ້ແຫຼະນີ້ ມັນເປັນງານເຈົ້າເບິດນະ ໃນໂຕເຮືອນນີ້. ຖ້າວ່າເຈົ້າເຮັດພວກນີ້ຍັງບໍ່ໄດ້ກໍຂັດ ຫຍັງຄືໄອ້ລີເວົ້າຫັ້ນແຫຼະ ຂູດຫຍັງປະຕົກປະຕູ ແລ້ວກໍທາຊຸມທາສີ. ຄືລະຄຸ້ມລາຄາກໍ 4,500 ພີ່ນ້ອງເນາະ 4,500 ບາດເດີພີ່ນ້ອງເດີ ໃນການເຮັດຫົວບັນໄດ ແລ້ວກໍຕົກແຕ່ງນຳອັນນີ້ແຫຼະພີ່ນ້ອງເນາະ. ຂຶ້ນເສົານ້ອຍ ເສົານັ້ນເອົາຄືເຮືອນສາວຕ້າ ຫຼືວ່າເປັນຂໍ້ຢູ່ພຸ້ນ? ເປັນຂໍ້. ພໍຊ່າງຄິດອອກຢູ່ຕິວ່າເປັນຂໍ້ກະ. ກິນອັນນັ້ນນະ. ຫຍ້ຳກຸມຸຍກຸມຸຍເນາະ. ສາມຂັ້ນພີ່ນ້ອງເນາະ ຂັ້ນໜຶ່ງ ຂັ້ນສອງ ຂັ້ນສາມ. ເພິ່ນວ່າຫົວບັນໄດນີ້ໂບຮຳໂບຮານ ເພິ່ນວ່າຄີກຢູ່ຄູ່ໄປວ່າຊັ້ນ. ເພິ່ນກໍເລີຍໃຫ້ມັນເປັນຄີກ. ກິນເຂົ້າບໍ່ຊ່າງ? ເມື່ອຢາກເຂົ້າໃຫຍ່ແລ້ວ ຕາດຳຕາແດງນະຮະ. ນີ້ເຮົາກໍສ່ວນຂີ້ດິນນີ້ເລີຍເຂົ້າມາເນາະ ເນາະ ນີ້ ດິນໂຕເສດເຮົາຮ່ອນນີ້. ມື້ອື່ນຊິບໍ່ໄດ້ມາແລ້ວກໍ ມື້ອື່ນນີ້. ມີທາງໄປຢູ່ມື້ອື່ນ ມາແຕ່ມື້ນີ້ແຫຼະ ມື້ຮືພຸ້ນແຫຼະ ຊິກັບມາໃໝ່. ໄປນີ້ແຫຼະ ມື້ນີ້ກໍບໍ່ສະບາຍ ຊື້ຢາກິນ. ບໍ່? ໂອ້ ທາງຫຼວງນີ້ໄດ໋. ແມ່ນ ວ່າຈະສົ່ງສະໂລມ ເຂົາວ່າມາກ່ອນ ອົດເອົາກ່ອນ. ເຂົ້ານ້ຳເກືອ ໄປສົ່ງສະໂລມ ເພິ່ນວ່າໄຂ້ກໍໄປເລີຍບໍ່ໄດ້ເດ້. ຂ້ອຍໄຂ້ແລ້ວຄ້າງຫຸ້ຍໆນີ້ ໂອ້ຍ ບໍ່ໄດ້ແລ້ວ. ເຄີຍສົ່ງສະໂລມບໍ່? ບໍ່ໄດ້ເຄີຍເຂົ້າບໍ່? ໂອ້ ບໍ່? ຄັນວ່າປວດຄີງແລ້ວມີແຕ່ບອກຂໍໂທດນຳ ໃສ່ໂລດ ກວດໜຶ່ງຮຽບຮ້ອຍ ເຫຼົ້າ. ຫຼືວ່າໄຂ້ຍຸງໄຂ້ຍິງຮຽບຮ້ອຍແລ້ວແຫຼະ. ໂອ້ ກິນເຫຼົ້າໃສ່ເຊົາເລີຍໄຂ້ນະ. ແມ່ນ. ເອົາແລ້ວ ກໍບໍ່ໄດ້ຢາກໄປຫາໝໍແລ້ວຊັ້ນນີ້. ຄັນວ່າມັນຕ່າງໃນຕົນກະໂຕເຮົາ ເນາະ. ແມ່ນ. ເປັນໄຂ້ເປັນໜາວກໍຍາກແລ້ວຊັ້ນ ໝໍບໍ່ໄດ້ເງິນແທ້ໆ ຖ້າເປັນ. ໄປ ພາກັນລ້າງມືໄປກິນເຂົ້າໄປເນາະ ເພິ່ນອັນນີ້ໃຫ້ແລ້ວ. ລ້າງມືກິນເຂົ້າກິນນ້ຳກ່ອນ ນ້ອງນ້ອຍເຮັດເບິດເດ້ນີ້ ຍັງຢາກຢູ່ນີ້ ຈົມ ຈົມອູຢູ່ນີ້. ໂອ້ຍ ໂອ້ຍ ເຈົ້າຢ່າຕ້ອງເດີບໍ່ຕາເດີ. ຈອງໄວ້ກ່ອນບ່ອນ ມັນຄືບໍ່ໄດ້ຄັບ ເງິນເບິດບໍ່ນີ້? ບໍ່ມີເລັບ. ຫຶ ເອີຍ ບໍ່ຊິໃຊ້ເລັບນີ້. ນີ້ໄດ໋ ເບິ່ງຊິເຮັດໃຫ້ນີ້ ຈັບ ຈັບ ຈັບໄປຊື່ ຈັບໄປຊື່. ອ້າວ ມັນຊິມີລິດມີເດດຈັ່ງຊ່ຳນັ້ນນະ. ບໍ່ແລ້ວປາກະປ໋ອງໄອ້ຕຽງຢາຜະລິດມາແລ້ວບໍ່ ຄືບໍ່ເຫັນເລີຍ? ຢາເດ້. ມື້ໜ້າກ່ອນຊິຍຳໃຫ້ກິນ. ຍັງຈັກປ໋ອງ? ຈັກ. ຍັງຢູ່ບໍ່ແມ່? ຍັງ ຍັງ. ເອີ ໂອເຄ ໂອເຄ ມື້ໜ້າກ່ອນ ຄັກຢູ່ເດ້. ຍັງ ຍັງຈັກປ໋ອງແມ່? ຍັງວ່າ ຍັງເທົ່າໃດກໍຢ່າດອກ. ແມ່ວ່າ ວ່າຍັງ ຍັງ. ແຂນຮູ້ເດີ ໂຕແນມກັນຄືນີ້ ເຫັນໄຂ່ໄກ່ພີ່ນ້ອງເນາະ. ແມ່ນບໍ່? ເຫັນໄຂ່ໄກ່ແນມປັບໂລດ. ເດ້ ນີ້ເຮົາກໍນີ້ ເດີ ເດີ. ໂອ້ ລືມທວງໃຫ້ເສື້ອໃໝ່ເດ້ນີ້ເນາະ. ໂອ້. ເສື້ອໃໝ່ເດ້ ອ້າຍກະນຸງມາຢູ່ມື້ນີ້ ທວງໄໝ? ນີ້ເຮົາກິນນຳກັນ ແພງກັນຫາກັນ. ເອີ ໃຄຢູ່ ຊ່ຳເວົ້ານັ້ນນີ້ນະ ໃຄຢູ່ ຊ່ຳໂຕ ນີ້ເດ້ ເອີ ຊ່ຳໂຕກິນນີ້ ຮັກແພງ ພໍຮັກຢູ່. ໂອ້ ມີສອງເດ້ນີ້ ສາມ. ເອີ ເອີ. ບໍ່ໄດ້ເດີເຮີ້ຍ ຮັກກໍຮັກບໍ່ໄດ້ ຄັນວ່າແພງກໍແພງແບບນ້ອງແບບນຸ່ງກໍໄດ້ຢູ່. ຮັກກໍຄືກັນແຫຼະ ຮັກແພງນີ້ນ້ອງເດ້ ແບບນຸ່ງ. ນີ້ຂອງເຮົານີ້ນ້ອງ. ບ່າວວຽດນີ້ຂອງເຈົ້າ. ໂອເຄ ໂອເຄ ຖ້າວ່າຮັກແພງຄືວານນີ້ກໍບໍ່ປານໃດ. ເປັນຈັ່ງໃດວານ? ໂອ້ ຮັກແພງຕອນເຮັດວຽກບໍ່ວ່າໃດ. ພໍຄືກັນກັບອັນນ້ຳເຂົ້າປຸ້ນເນາະ. ຄືບໍ່? ແລ້ວກໍຄິດຊະວ່າໄດ້ກິນເຂົ້າປຸ້ນຊະມື້ນີ້. ຈິນຕະນາການເອົາແຫຼະ. ຖ້າວ່າບໍ່ແຊບກໍບະ. ເປັນຈັ່ງໃດ? ເບິ່ງນ້ຳມັນສີສັນເນາະ. ນ້ຳມັນຫຼາຍເນາະ. ເອີຍເນາະ ມີນີ້ຄັກເນາະ ນ້ຳມັນຫຼາຍ. ໄປ ໄປ ຂຶ້ນໄປ ຂຶ້ນໄປ. ມາ ບໍ່ຊ່າງມາ ມາຕິດເຂົ້າ. ມາເດີ ມາເດີ ຢາກບໍ່ຢາກກໍກິນ ພົມເພິ່ນຍໍໃຫ້ນີ້ ເບິດໂອກາດນີ້ແລ້ວບໍ່ໄດ້ກິນໃດ. ແລ້ວໄດເນາະ. ເອີ ແລ້ວໄດ. ໝົດເວລາແລ້ວເນາະ. ໂອ້ໂທ ມັນກໍທຸກສິ່ງ ໄດ້ນະພໍ່ຊ່າງນະ ທຸກສິ່ງທຸກຢ່າງມັນມີເວລາຂອງມັນ. ກິນນະພໍ່ຊ່າງນະ ມາເດີ ມາເດີ. ມາ ມາ ບ່າວວຽດ ມາຕາ. ເອີ ກິນແນ່ເນາະ. ອັນນີ້ກໍເດີ ບໍ່ເອີ້ນກໍໄດ້ອ້າຍ. ເອົາ ຄືບໍ່ນັ່ງເທິງນີ້? ຫຍັບຂຶ້ນໄປອີ່ຫຼີ ເອີ. ຫຍັບຂຶ້ນບ່ອນນີ້ ຢ້ານກະເດີງໂຕນີ້ນະ. ບໍ່ໄດ້ຢ້ານນະ ມັນຊິກະເດີງດີ ຕັ້ງໄວ້. ກະເດີງອັນນີ້ນະແມ່ ໃບຈ້ຳເດ້ ກະປູໃສ່ເດ້. ຄືບໍ່ຈ້ຳຊະ? ບໍ່ໄດ້ຫາຄ້ອນຕີບໍ່ເຫັນແລ້ວແມ່. ເອີ ຢ່າເລີຍ ຢ່າ. ເອີ ຫາຄ້ອນຕີບໍ່ເຫັນອະ ຢ່າ. ເອີ ແມ່ ໄປຂຶ້ນກ່ອນ ຂຶ້ນກ່ອນ ດຽວຊິເບິ່ງມຸມກ້ອງມຸມຫຍັງກ່ອນ ຢ້ານ FC ເພິ່ນຕາລາຍ ລາຍຕາ. ມາ ມາ ເອົາໄປ ດຽວກັນມາ. ໂດຍ ເອົາ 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 ມາໝູ່ຄູ່ຄົນເດີລູກເດີ ເຫັນໄໝ? ໂດຍ ໂດຍ. ມາ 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 ເຂົ້າຫົວພາ ກິນປາຫົວ. ເອີ ເອົາ ເອົາ ກິນ ກິນ ເບິ່ງພີ່ນ້ອງເນາະ ນີ້ເດ້ ລົດເພິ່ນ ເພິ່ນຂີ່ມາເດີ ພີ່ນ້ອງເດີ. ເອີ ເພິ່ນວ່າຍັງຄົບ 32 ເພິ່ນວ່າ. ໃໝ່ເນາະ. ເອີຍ ໂອ້ ບໍ່ຂີ່ມາເດ້ ຖືກໝູ່ຂູ່ເອົາ ຂູ່ເອົາ. ແຕ່ວ່າບໍ່ຂີ່ມາ ໝູ່ກໍຊິປະຈານບັດນີ້. ວ້າຍ ມັນຂອງ ປ້າວ່າໃຫ້ພໍ່ຂີ່ຕອນນັ້ນມື້ 20 ພັນ 20 ພັນ. ຂອງເພິ່ນເພິ່ນເວົ້າເອງວ່າເພິ່ນຂາຍແຫຼະ. ເຈົ້າຂອງຮ້ານເພິ່ນມາເອົາແລ້ວວ່າຊັ້ນ ຍັງເຫຼືອແຕ່ເສື້ອເນາະ. ເປັນໜ້ອຍແລ້ວ. ເອີ ໂຢ ຫາເລື່ອງໃຫ້ເຈົ້າຂອງເນາະ. ໂອ້ ຊັ້ນລະແມ່ນເພິ່ນ ເອົາຄັກໄດ໋ວ່າ ກຳລັງຮືຮາກັນ ກຳລັງຮ້ອນໆນີ້. ເຈົ້າຢ່າໄດ໋. ເບິ່ງຄລິບໂຕໃດຮ້ອນແທ້ ຂໍລະ ຍັງບໍ່ໄດ້ເບິ່ງເດີຄລິບ ຍັງບໍ່ໄດ້ເບິ່ງບໍ່? ເອີ 450,000 ເອີ ຮະ? ຍັງ 450,000 1450,000 ໄວຣັລທີ່ເປັນປະເດັນ. ເອີ ກະ ສ້າງເບິ່ງມື້ແລງກ່ອນຊິເຂົ້າ ກະນີ້ແຫຼະພີ່ນ້ອງເນາະ ກະຄື FC ກໍໜ້າຊິຮູ້ແລ້ວແຫຼະວ່າມັນຈັ່ງໃດນະ ກະໃນຄລິບເອື້ອຍບຸນນັ້ນແຫຼະພີ່ນ້ອງເນາະ. ນີ້ແຫຼະ ວານນີ້ກໍແຊວນ້ອງນ້ອຍເພິ່ນໜ້ອຍໜຶ່ງ ຈັ່ງໃດຈັ່ງໃດກະຢ່າຊິເປັນອັນນັ້ນເດີວ່າ. ເອົາກິນ ກິນ ດຽວລໍໃຫ້ເຮົາກິນກ່ອນເດ້. ບໍ່ ລະມາແຕ່ເທື່ອເຈົ້າທັງແກ່ແລ້ວບັດ ໂດເນາະ ຢ້ານວ່າໝູ່ເບື່ອໝູ່ຫຍັງກະໄຄແດ່. ລາວກໍຮັກແພງນ້ອງໜຶ່ງ ມັນຫຼາຍ ບໍ່ເປັນຕາເບື່ອ ໃຫ້ມັນນ້ອຍກ່ອນຈັ່ງເບື່ອ ມັນກິນເບິດເລີຍເດ້. ຂອງບ່າວຫວຽດມາສູ່ກໍພວມບ່າຍແຕ່ພາເຂົ້າເນາະ. ມາພີ່ນ້ອງເນາະ ຊີມເບິ່ງກ່ອນ ພໍນ້ອງນ້ອຍບໍ່ນ້ອຍໃຈ ເດີພີ່ນ້ອງເດີ. ແຕ່ວ່າຄືວ່າສາມອັນ ພີ່ນ້ອງເນາະ ນັ່ງຢູ່ຊີ້ເດ້. ໂອ້ຍ ມີແຕ່ໄຂ່ເດີຖ້ວຍນີ້ນະ ເບິດແທ້. ເອີ ຢູ່ພື້ນ ໂອ້ ຍັງກໍຄັກເນາະ ຊ່ຳກົ້ນນີ້ເນາະ ຄັກເລີຍ ກົ້ນເນາະ. ກໍກົ້ນໝໍ້ນີ້ນະ ມັນເຄາະກົ້ນໝໍ້ ຄັກມັນກົ້ນ ມັນລົງມາໂຮມ. ບໍ່ໃຈງອຍເນາະ ກົ້ນໝໍ້ ເອີ ເວົ້າຫອຍກໍຈຸເຮົາແມ່. ເອີ ຕົວະ ເອົາໃສເຈົ້າຫຸ້ມມາໄດ້ຫະ? ເຈົ້າໄປງົມຢູ່ ເຈົ້າວ່າຊິອອກໄປໂຫດ ອ້າຍວ່າຊິອອກ ແຕ່ອ້າຍບໍ່ໄດ້ເວົ້າ ອ້າຍຊິເປັນຄົນງົມ. ດຽວກັນ ຢ່າດອກ ມື້ໜ້າກ່ອນ ເພາະວ່າອ້າຍຮູ້ແລ້ວຈະອອກໄປມື້ນີ້ກັນ ມັນບໍ່ເໝາະມື້ນີ້ນະ ຫຼາຍມື້ ເພາະວ່າມື້ອ້າຍກໍບໍ່ໄດ້ອອກນານະ. ໂດຍ ຄືອ້າຍຕ້ອງອອກໄປມື້ທີ່ວ່າອ້າຍເອົາເມືອແລ້ວ ອ້າຍອອກໄປນາໃຫ້ທາງແມ່ ໄປປ່ອຍບໍ່? ບໍ່ຊິປ່ອຍກອຍເດ້. ໂອ້ ມັນເປັນ ເປັນກອຍແຮມຄືນຫຼາຍກໍມັນຈະແຂງເພິ່ນນະ ແມ່ນບໍ່ແມ່? ເອີ ຄັນວ່າເຮັດຖານແລ້ວບໍ່ໄດ້ເຮັດໃຫ້ແມ່ນແຂງ. ບໍ່ແມ່ນບໍ່ ເຮົາຂຸດບໍ່ທັນແຫຼະ ແບບເຮົາພັນບໍ່ທັນ ເຮົາຝັງດິນໄວ້ ບໍ່ແມ່ນບໍ່? ບໍ່ແຂງແລ້ວນະ ບໍ່ ແບບໜໍ່ໄມ້ວ່າຫາມາ ເຮົາບໍ່ໄດ້ໄປຂາຍແຫຼະ ເຮົາຝັງດິນໄວ້ ເຮົາໄປ ເອີ ຝັງດິນໄວ້ເລີຍ ຄືໃໝ່ໆນີ້ແຫຼະ ໃໝ່ໆຈົນ ບໍ່ ເອີ ວ່າ ຄືເຮົາຫາ ເຮົາຝັງດິນໄວ້ ແມ່ນ ເຮັດແລ້ວ ຂ້ອຍໄປດົງບໍ່ໄດ້ ຂ້ອຍຊາຍຂ້ອຍເຮັດ ເນາະ ຝັງດິນໄວ້ຕິ ຫອຍຄືກັນ ສົມມຸດວ່າເຂົາວ່າຫອຍຂົວເດີ ຫອຍຂົວເດີ ຕົກລົງມາໃນໜອງ ຄືນ້ອງນ້ອຍເກືອຂີ້ຕົມແລ້ວຕາກໄວ້. ເອີ ຕິດຂີ້ຕົມມັນແຫ້ງເດ້ ເຂົາເບິ່ງ ເອີ ຄືຫອຍຂົວຂ້າງໃນ. ໂອ້ ໄດ້ວິຊາແລ້ວບາດ ຂາຍເສີຍ ຫອຍຂົວ ໄດ້ງົມໃນໜອງນັ້ນແຫຼະ. ເກືອຂີ້ຕົມ ນັ້ນແຫຼະ ຊ່າງເວົ້າໃນຄລິບເດ້ເຮີ້ຍ ລີໄດ້ຂາຍເສີຍ ໄປຂົວ ຫອຍຂົວ ມັນແມ່ນຍັງເຂດໃຊ້ເນາະ. ບໍ່ ມັນແນວມັນໄດແມ່ ເອົາຂຶ້ນມານີ້ ສົມມຸດວ່າເຈົ້າເອົາໄປຂາຍແລ້ວ ມັນຈະເນົ່າ ຈະເຫງົາ ເອົາເກືອຂີ້ຕົມ ມັນຢູ່ໃນຂີ້ຕົມເດ້ຫອຍນະ. ງົມຂຶ້ນມາກໍຕາມ ເກືອຂີ້ຕົມມາ ແມ່ນ ເອົາມາປະໄວ້ຫັ້ນ. ໂອ້ ເອົາຢາເຮົາກໍແຊ່ກິນ ຄັກແນ່ແມ່ນບໍ່ພໍ່ຊ່າງ? ແມ່ນ ຂ້ອຍເຄີຍສູດໄດ້ຂາຍນຳເຂົາແລ້ວ. ເອີ ບໍ່ມີຕາຍ ສົມມຸດເຂົາຊື້ 4-5 ແສນກໍຍັງຄືເກົ່ານະ. ຄັນຖ້າເຮົາແຊ່ໃສ່ຄຸໄວ້ ຈັ່ງວ່າມັນຕາຍໄປມາ 2-3 ມື້ ເນົ່າ. ໂຫ ລູກວ່າຊິງົມ ແມ່ກໍວ່າລູກຊິງົມ ໄດ້ແລ້ວ ນ້ອງນ້ອຍ ບໍ່ແພ້ດອກວ່າຕາຍ ສົ່ງສຽງ ຄືຊິບໍ່ເບິດ. ນ້ອງນ້ອຍນະ ບໍ່ຍອມຮັບບໍ່ແພ້ໃນຫອຍ ຫອຍຂ້ອຍປ່ອຍເລີຍບໍ່ແພ້ ມັນບໍ່ມີແນວກິນ. ຫອຍຈະບໍ່ມີຫອຍ ມັນຕາຍຫຼາຍກວ່າຫອຍຂອງເຂົາ ມັນຕາຍເລີຍ. ບໍ່ ບໍ່ຊ່າງ ບໍ່ໄດ້ມີຫອຍແມ່ບໍ່ ຫອຍເຈົ້າ? ໂພດໂພ ມີຢູ່ນະໜ້ອຍ. ບໍ່ມີ ຫອຍແມ່ມັນເນາະ ມັນບໍ່ແມ່ ຫອຍເຫຼືອເນາະ ຂອງຊ່າງເພິ່ນເນາະ. ໄປເຮີ້ຍ ປ່ຽນເລື່ອງໄປ. ຄັນວ່າເຮົາເອົາຮຳບໍ່ ເອົາຂີ້ງົວຂີ້ຄວາຍໃສ່ບໍ່ ກໍໂທດນຳ ມັນກໍຢູ່ໃນບ່ອນກິນ ຢູ່ໃນບ່ອນເຂົາເກືອຫັ້ນແຫຼະ ເຫຼືອຫັ້ນກໍ ບໍ່ ຖືວ່າຕາຍຫຼອດ ໜ້າຖ້າແມ່ນບັດນ້ຳໂຄກນ້ຳຫຍັງລົງຫັ້ນເບິດ. ແມ່ນ ມີຂີ້ກະຫຼອກກະລຸຍ. ມີຂີ້ຕົມ ບັດປາຄໍ່ໃຫຍ່ນະ ມັນຍັງບໍ່ໄດ້ບືນໄປບໍ່? ເຈົ້າຍັງເຫັນບ່ອນຢູ່ບໍ່? ຈັກ ອັນນັ້ນມັນລູກມັນສອງສາມງວດແລ້ວລູກມັນ. ເອີ ບໍ່ ຊ່ຳນີ້ເອົາເບັດແກງ ປິວໄປ ລູກມັນປາໄວ້ ອິວໆ ອາຈານມັນກິນລູກແລ້ວບໍ່ຄໍນະ ມັນໃຫຍ່ນະ ກິນລູກມັນເອງ ແຕ່ມັນແຫຼະ ເຫັນແຕ່ມັນຍຸກອີກປາຄໍ່ນີ້ນ້ອງ ພາກັນນັ່ງໂຊເລກັນເນາະ. ເອົາ ອີ່ມແລ້ວເດ້ ພໍລະ ພໍກິນເຂົ້າແລ້ວກໍມາບໍ່ຕາດເນາະ ເລີຍຍັງບໍ່ຢາກແຮງປານໃດ. ມີແຕ່ວ່າບັດມັນ ກິນມີແຕ່ປາຊິວກຸ້ງ ຄືບັນໄດນີ້ ເຮົາກໍ່ແລ້ວໃຫ້ປູນແຂງກ່ອນຕິ ເຮົາຈັ່ງເອົາດິນໃສ່ນະ ຖ້າມັນໂຍດໄດ້ເນາະ. ແມ່ນ ກໍ່ໄປເອົາດິນລົງຫັ້ນ ໂຫ ລີລຸ ເຮັດວຽກໃໝ່ເດ້ ກະຫຼອກກະໂຫຼເຈົ້າກໍຍັງເຮັດໄວ້ແລ້ວນະ ອັນນະ ຍັງປຶງປາງຢູ່ນະ ເກັບ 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 ເອົ້າ ກາຈໍລະເຂ້ເຮົາເດ້ຊະ ເບິດເລີຍ. ຊື້ມາ ລືມ. ບ່າວຕ້າກໍລືມ ເພາະວ່າທາງອາລີລາວມາຢູ່ວານ ຢ້ານວ່າພໍ່ຊ່າງເວົ້າໂນ່ນນີ້ນັ້ນ ກະຢ່າດອກ ຍັງຊິມາເຝົ້າຢູ່ນີ້ຫຼາຍມື້ດອກ. ຄັນບໍ່ໄດ້ມາກໍບໍ່ເກີນສາມມື້ເນາະ. ຍັງ ໂອ້ ຍັງຫຼາຍຂັ້ນຕອນຢູ່ ເວົ້າພໍ່ຊ່າງແລ້ວ ແລ້ວລາວກໍຊື້ມາ. ເວົ້າເຈົ້ານະ. ບໍ່ເກີນມື້ດຽວ ມື້ອື່ນສອງມື້. ມື້ດຽວ ບໍ່ໄດ້ຄ້າງຄືນບໍ່? ຄ້າງຄືນ. ມື້ອື່ນມື້ຮື ເພື່ອລົງມາອີກ. ໂອ້ຍ ມັນບໍ່ໄດ້ຄືເຊໂປນໃດ. ຈັ່ງໃດກໍຝາກນ້ອງນ້ອຍ ວຽງເນາະ. ຈັ່ງໃດກໍ ວຽງ ຝາກນຳເຮົາໂທລະສັບມາໃຫ້ຖ່າຍຄລິບໄວ້ ບໍ່ ເຈົ້າກໍຖ່າຍຂອງເຈົ້າຫັ້ນແຫຼະ ຖ່າຍຣີວິວໃຫ້ອ້າຍເດີ ອ້າຍຊິໃຫ້ຄລິບ 10,000 ເດີ. ມັນບໍ່ໄດ້ເຕັມຄລິບເນາະ ສັ້ນໆໜຶ່ງ. ຂໍຫຼາຍເງິນກະ 10 ວິກະສົ່ງໃຫ້ເພິ່ນ. ຄລິບລະ 10,000. ໂອ້ຍ ຖ່າຍລົດນ້ອງນ້ອຍ ກິນເຂົ້າເຈົ້າຖ່າຍໄວ້ ຖ່າຍໄວ້. ຈ້າງເຮົາກໍໄດ້ ມາເຮົາຊິຂຶ້ນມາດອກໄປ. ມີແຕ່ຜູ້ຢາກຮັບງານ. ເອົ້າ ຂຶ້ນມາຫານ້ອງນ້ອຍກໍໄດ້ຄລິບພ້ອມ ໄດ້ເງິນພ້ອມນ້ອງນ້ອຍເນາະ. ມາຫານ້ອງນ້ອຍ ຈົກປັອກໄປໃຫ້ ຈັກຖ່າຍເຫັນເຮົາ ໄດ້ສົ່ງໝົດ ມາເອົາມາໃຫ້ເບິດເດ້. ບໍ່ເອົາແຕ່ຕອນເຂົ້າຫ້ອງນ້ຳ ຢ່າລົງຄລິບບໍ່ໄດ້. ເຮົາບໍ່ຈັກ ເອົາຂຶ້ນລົດເຮົາໄປ. ແຕ່ວ່າ ຊິຄືກັນ ເວົ້າຫຍອກດອກພີ່ນ້ອງເນາະ ກໍຊິໃຫ້ເພິ່ນຖ່າຍຢູ່ ໃຫ້ເບິ່ງດີນ້ອຍ ຖ່າຍເບິ່ງແດ່ ພໍ່ຊ່າງເພິ່ນເຮັດຮອດໃສແລ້ວ ແບບໃດ. ໂອ້ ໄດ້ເລື່ອງໄດ້ ຈ່າຍລ່ວງໜ້າແລ້ວບໍ່ນີ້ເນາະ. ຈ່າຍ ຈ່າຍ. ໂອ້ ບໍ່ໄວ້ໃຈແລ້ວ ເລີ່ມບໍ່ໄວ້ໃຈແລ້ວຄົນ ເລີ່ມໝັ້ນໃຈແລ້ວນ້ອງນ້ອຍ ເລີ່ມເປັນຄົນຂີ້ຕົວະ. ຊ່າງວ່າແທ້ຕິ. ຮະ ດີແລ້ວ. ໂອ້ ມາວານນີ້ຈົນງົງນະ ບໍ່ແມ່ນຄືແລ້ວວ່ານ້ອງນ້ອຍບໍ່ໄດ້ຂີ່ລົດ. ມາຢູ່ທ້າຍມາຍັງບໍ່ໄດ້ຂາຍ. ໂຍເນາະ ເພາະວ່າຂາຍແລ້ວວ່າ ໂຍ ເອົາດີໄດ໋ ຊິໃຫ້ຫົວໄດ໋ວ່າ. ເວົ້າຫຍອກ ທົວລົງອີ່ຫຼີ. ໂອ້ ເວົ້າຫຍອກວະ ແມ່ນແນວເວົ້າຫຍອກ ກະຈັກຢູ່ດອກພີ່ນ້ອງເນາະ ກະບໍ່ທັນໄດ້ຂາຍນະ ແຕ່ວ່າຖ້າວ່າອີ່ຫຍັງຄືກັນນະ ຖ້າວ່າມັນເປັນປະເດັນ ມັນມີຄົນຖາມຂຶ້ນມາແລ້ວ ເຮົາກໍຕ້ອງໄດ້ເວົ້າຫັ້ນນະ. ໂດຍ. ແຕ່ວ່າງຽບໆຢູ່ມັນກໍບໍ່ເປັນຫຍັງ ຖ້າວ່າເວົ້າບາດນີ້ເຈົ້າຍັງບໍ່ສົ່ງຮູບໃຫ້ ເຈົ້າຍັງບໍ່ຂີ່ອອກມານີ້ ອ້າຍນຳເຂົ້າໄປອີ່ຫຼີ ອີ່ຫຼີ. ໂອ້ ບາດນັ້ນເຮັດແບບເຊີຍໆ ເຮົາຊິໄປເຊື່ອງໄວ້ລົດເຮົາບາດ. ອ້າຍນຳເຂົ້າໄປເບິ່ງອີ່ຫຼີ ເພາະວ່າອີ່ຫຼີວ່າມື້ອື່ນນຳເຂົ້າໄປເບິ່ງເດີຕາເດີວ່າ ໂອເຄວ່າ ຢ້ານນ້ອງເພິ່ນຂາຍດີຕິ. ຂາຍບໍ່ຂາຍກໍເພື່ອບໍ່ຢາກໃຫ້ FC ຖົກຖຽງກັນນະ. ໂດຍ. ເອົາ ອັນນີ້ມາມື້ໃດກໍ ນີ້ ບໍ່ນະ ບັດຜູ້ສົ່ງຄລິບກໍບໍ່ສົ່ງໃຫ້ເບິ່ງຈັກເທື່ອ. ສົ່ງໃຫ້ແຕ່ຜູ້ໃດຜູ້ໜຶ່ງທີ່ວ່າພໍ່ຮັກແມ່ຮັກ ຜູ້ທີ່ວ່າເພິ່ນຖາມຫັ້ນນະ. ບັດ FC ເດ້ສະ ເພິ່ນກໍຢາກຮູ້ວ່າເລີຍ ເພິ່ນຊິຈັກນຳໂຕນະ ນີ້ໂລດ ເຮົາສົ່ງໃຫ້ຜູ້ໃຫຍ່ເພິ່ນເບິ່ງໄດ້ອ້າຍ ກໍເຂົ້າໃຈ ຜູ້ໃຫຍ່ເພິ່ນເບິ່ງແລ້ວເພິ່ນກໍເຫັນ ເພິ່ນກໍເຫັນແຄ່ຄົນສອງຄົນນະ ແຕ່ວ່າບັດ FC ເພິ່ນບັດຢາກເຫັນລະ ມັນ ໝື່ນໄດ້ໜ້ອຍ ວ່າ ຄິດເບິ່ງໄປບ້ານນາໃຕ້ ມື້ນັ້ນມີແຕ່ FC ໂຕຢູ່ ບັດອ້າຍຜູ້ຖ່າຍຄລິບໂດບໍ່ຫ້າມມາຊັງ ບໍ່ໄດ້ໄປຫານ້ອງນ້ອຍບໍ່ ເອີຍວ່າ ໂອ້ຍແລ້ວ. ໂອ້ຍ ກິນເຂົ້າບໍ່ແຊບເລີຍບາດ. ຄັນວ່າເພິ່ນນະວ່າ ອັນກໍຈັກແຕ່ບ່າວນິວກັບບ່າວຕຽງຕິ. ເຮົາຮູ້ ບ່າວນິວກໍຈັກຍ້ອນນ້ອງນ້ອຍ. ເນາະ ບໍ່ກິນເຂົ້າບໍ່ແຊບບາດ. ບໍ່ ພໍບໍ່ແຊບຢູ່ ຄັນວ່າໂກນເຕີບແຫຼະ. ບໍ່ແຊບປານໃດຕິນ້ອຍ. ຄັນວ່າຊາປາກໍ ໄດ້ແລ້ວບໍ່ ໄດ້ບໍ່ຊົ່ວໂມງໜຶ່ງນ້ອຍ ຕົ້ມໄຂ່. ໂອ້ ນັບເບິ່ງແລ້ວວ່າກິນຈັກຄຳຈັກຄຳ FC ເພິ່ນກໍເບິ່ງນະ. ກິນເຂົ້ານີ້ໄດ໋ ຕອນນັ້ນຫາຕົ້ມໝີ່ຫໍ່ໜຶ່ງ. ນ້ອຍແອວເວົ້າວະ. ໂດຍ. ບໍ່ຫັນເຫັນໂຕມານັ່ງກິນຊີ້ນຫຼອດນຳນີ້. ຈົກໃສ່ ຈົກໃສ່ ຮ້ອຍຈ້ະ ກໍມີຫຼັກຖານເບິດ ເວົ້າຫຍັງກໍໄດ້ ດ່ານະ ກູມື້ນີ້ວ່າຢູ່ຍາກນະ ເລີ່ມຢູ່ຍາກເດ້ມື້ນີ້. ນົວຄັກອີ່ຫຼີເນາະ. ມີແຕ່ວ່າປູນເຮົາກໍຍັງຢູ່ຕິບໍ່ຊ່າງ? ກໍຍັງພໍໄດ້ເຮັດຢູ່ລະວ່າ. ໂອເຄ ໂອເຄ ເພາະວ່າເຮົາແນມເບິ່ງວານນີ້ກໍຄືວ່າຍັງຢູ່ ກໍເລີຍຢ່າແລ້ວ ມື້ເອົາລົດໃຫຍ່ຂຶ້ນມາຈັ່ງຊື້ໃຫ້ເພິ່ນ ເພາະວ່າເພິ່ນເຮັດຍັງບໍ່ແລ້ວດອກມື້ນີ້. ແລ້ວດອກ. ບໍ່ແລ້ວດອກ. ຂັ້ນຕອນທຳອິດມັນກໍຍັງຍາກແດ່. ຄືຢ່າງເຊັ່ນມື້ນີ້ລາວກໍຊິໄດ້ໄປເກັບຕົວອື່ນພຸ້ນ ຈັກແລ້ວຕອນ ເອົາຜັກຊາຍວ່າພັນຫຼັກບໍ່? ຊາຍພັນຫຼັກເບິ່ງຫາ ມາພິສູດເບິ່ງອີກຢູ່. 9,000 ບໍ່? 9,000 ເບິ່ງ ເບິ່ງ ເບິ່ງ. 9,000. ເອີຍ ມາ ເຮົາໄປເທົ່າດົງເຫັນນີ້ນີ້. ກັບອັນໄປທໍ່ເຮືອນຜູ້ບ່າວນັ້ນລະຫວາ? ເຮືອນຜູ້ບ່າວເຫັນບໍ່? ບໍ່ ບໍ່. 9,000 ຫຼັກບໍ່ຮອດນະ. ບີບຂຶ້ນມາ. 900 ນີ້ຄືຢູ່ ນີ້. ໂອ້ ເຮັດໃຫ້ເພິ່ນຂອງໄທເນາະ ເຮັດເປີດ ເຮັດເປດ ບໍ່ເປີດກໍໄດ້ ຄ້າງແຕ່ເລີຢູ່. ໂອ້ ແມ່ນບໍ່? ລົງນະ ເກະກະນີ້ຊິຈີ້ໃສ່ຈຸບດີນີ້ ໂອ້ຍ. ເດີ ນັບນີ້ກໍໄດ້ນີ້ນ້ອຍ ຫົວສິບ ອ້າວ ເພິ່ນຊິເອີ້ນຫົວສິບ ຫົວຮ້ອຍ ຫົວພັນ ຫົວໝື່ນນະ ຫຼືວ່າຫົວໜ່ວຍ ຫົວສິບ ຫົວຮ້ອຍ ຫົວພັນ ຫົວໝື່ນຊີ້ນະ. ອັນນີ້ເປັນຫົວໜ່ວຍຊະນີ້ ຫົວໜ່ວຍນີ້ ຫົວສິບນີ້ ຫົວຮ້ອຍ ອ້າວ ສິບ ຮ້ອຍ ພັນ ໝື່ນ ແສນຊີ້ນະ. ນີ້ກັນແຫຼະ ຫົວໜ່ວຍ ຫົວຮ້ອຍ ຫົວພັນ ນີ້ນັ້ນບໍ່ຮອດພັນນະ 900 900 ຂໍສ້າງຊື້ເລກ ຂໍສ້າງຖືກໂລດ. 900 ແລ້ວ ຕານິວ ເອົາມາປາຍເພາະ 918 ຫຼັກ. ໂອ້ຍ ບໍ່ສ້າງເວົ້າແລ້ວ. ນີ້ນະ 900 ກັບ 18 ຫຼັກ. ບ່າວຊາຍວ່າພັນ ພັນເທົ່າໃດ? ກໍຈະມານັບຊິຮອດໃດ ຫົວສິບນີ້ ຫົວສິບ ຫົວຮ້ອຍ ຫົວໝື່ນ ຫົວພັນນະຮອດໃດ ແຕ່ວ່າໂຕນີ້ມັນຍັງບໍ່ ໂຕນີ້ມັນຫາກຳລັງນີ້ເດ້. ໂອ້ ໄດ້ຍິນແຕ່ສຽງເບດມັນ. ໝູ່ໄປໃສ່ຕອນໃດເຮີ້ຍ ຕາເທິງມັນນະ ຕາເທິງມັນເດ້. ເຍ້ ພະເອກເຮົາມາແລ້ວ. ອໍ ພະເອກມາແລ້ວເພິ່ນວ່າ. ເພິ່ນເອົາມາແລ້ວ. ອໍ ແລ້ວກໍຖາມເພິ່ນລະ ເລື່ອງອອກມື້ອື່ນຮອດຢູ່ຕິ? ເຫັນຢູ່ໃດ໋. ເຫັນຢູ່ ເຫັນ. ແຊບຢູ່ບໍ່? ຍັງບໍ່ໄດ້ກິນຊ້ຳ. ຫາຊື້ກ້ອຍບໍ່ມີ. ຕົງປົກຢູ່ບໍ່? ໂອ້ຍ ກ້ອຍແມວເຮັດແລ້ວ ແມວເຮັດແລ້ວ. ບໍ່ ບໍ່ ຍັງເບື່ອເດ້. ຕົງປົກຕົງຫຍັງກໍຖາມເພິ່ນແຫຼະ ເພິ່ນຢ້ານອ້າຍໂກງນັ້ນນະ ຂຽນໄວ້ແນວໝາຍໄວ້. ເຫັນມັນຂຽນຊື່ອີກ. ອາ ຢ້ານບໍ່ຮອດເດ້ເທື່ອ. ໂອ້ ໂຕຕ້າ. ບໍ່ເຮີ້ຍ ຄືໄດ້ຍິນຂ່າວເຂົາເວົ້າຢູ່ໂຕບໍ່? ຂາຍລົດບໍ່? ໂອ້ຍ ຂາຍ ເດ້ ເພິ່ນເອົາມາມື້ນີ້ເພິ່ນ ຜູ້ເວົ້າ. ກໍ FC ສົງໄສນະ ເຫັນເອົາຂີ່ມາ. ອ້າຍຄິດວ່າເຈົ້າໄປຂາຍຄືກັນ. ຢອກໆໆ ກຳລັງເປັນ ໄດ້ຍິນຢູ່ ໄດ້ຍິນແຕ່ນ້ອງເພິ່ນເວົ້າວ່າ ຫົນທາງມັນເປື້ອນ ບໍ່ຢາກເອົາອອກມາ ຫ່ວງລົດໃໝ່ ພີ່ນ້ອງເອີຍເນາະ. ຈັກເພິ່ນເອົາຫ່ວງແຕ່ມາເຮືອນນີ້ບໍ່ເນາະ ໄປຫຼິ້ນມື້ແລງນີ້ບໍ່ຫ່ວງບໍ່ເນາະ. ຈັ່ງວ່ານີ້ກຳລັງໂຊເລກັນເລື່ອງໄມ້ລົດບາດນີ້ ຈັບຜິດເລື່ອງໄມ້ລົດບາດ. ເອົາ ມັນຫຼາຍ ໄປຫຼາຍບາດນີ້ 9,000 ກໍມີ 900 ກໍມີບາງຄົນ. ມີແຕ່ຜູ້ຕົກເລກບາດນີ້ ໃຊ່ເບິ່ງ ມີແຕ່ຜູ້ຕົກເລກຕົກຄະນິດ ພີ່ນ້ອງເອີຍ. ບ່າວຕ້າວ່າ 900 ເນາະ. ໂດຍ ສະບາຍດີ. ເຈົ້າວ່າ 900 ບໍ່? ນ້ອງຄົນໄຊວ່າ 9,000 ບາດນີ້. ເບິ່ງເດີ ໂອ້ຍວ່າ ເອົາ ພິສູດໄດ້ ວິທີດູເຂັມໄມລົດ. ວິທີດູເຂັມໄມລົດ ໂອ້ ຕົວເຂັມໄມອະນາລັອກนะคะ ก็อย่างที่เซลส์พี่นกบอก ตรงแถบที่เป็นแถบที่เป็นดิจิตอลตรงนี้ก็คือหายไปนะคะ แล้วก็ในส่วนของการแจ้งเกียร์ต่างๆ ອັນນີ້ 1 ກິໂລ 1 ກິໂລ ອັນນີ້ 81 ນີ້ ຄະແນນເອົາແຕ່ສອງອັນນີ້ 81 ຄະແນນເອົາແຕ່ສາມອັນນີ້ 181 ໂລ ຄະແນນເອົາສີ່ອັນນີ້ກໍເປັນ 9,181 ໂລ. ບໍ່ ອ້າຍ ແຕ່ວ່າໂຕນີ້ນະ ມັນຍັງເປັນຫົວໜ່ວຍມັນຊື່ໆ. ບໍ່ແມ່ນ ມັນຍັງບໍ່ໄດ້ປ່ຽນມາເປັນຫຼັກຊີ້ນະ. ເຈົ້າລອງຂີ່ເບິ່ງໂລດ. ເອົາ 9,000 ນະ ສຳລັບເດືອນເລີຍ. ແຕ່ວ່າຖ້າ ມີແຕ່ເຈົ້າຢາກຮູ້ແຫຼະ ເຈົ້າຂີ່ເບິ່ງນີ້ ຫຼັກກິໂລຂອງຫົນທາງນີ້ ແລະຂີ່ໄປຮອດຫຼັກກິໂລຂອງຫົນທາງນະ ມັນຊິໝູນຂຶ້ນຮອດເລກ 2 ບໍ່? ຄືຢ້ານວ່າໂຕນີ້ເຮົານັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແລ້ວມັນຈັ່ງມາປ່ຽນໂຕເປັນເລກ 8. ບໍ່ແມ່ນ. ເອົາ ຢ້ານວ່າໂຕນີ້ມັນເປັນນັບຊື່ໆນະເນາະ ຄວາມຄິດຂອງອ້າຍ. ເພາະວ່າເຮົາສັງເກດມາແລ້ວວ່າ ໂຕນີ້ນະ ເຮົາໄປຂຶ້ນຮອດເລກ 2 ເພາະວ່ານີ້ມັນເປັນນັ້ນເດ້ ຄືແບບພິເສດຂອງເຮົາມັນເປັນແບບດິຈິຕອນ ມັນກໍນັບໄປເລີຍ. ໂອ້ ນັບເປັນລັອກເປັນລັອກ ອັນນີ້ມັນຄ່ອຍຂຶ້ນມາ ຄ່ອຍຂຶ້ນມາຫາເລກ 2 ມັນກໍເປັນ 1 ຫຼັກ 1 ກິໂລ. ໂອ້ ກໍເປັນເລກ 2 ກໍ 2 ກິໂລຫັ້ນນະ. ເອົາ ພີ່ນ້ອງ ຄວາມຮູ້ໃໝ່ໄດ໋ນີ້ເນາະ. ໂດຍ ອັນນີ້ບ່າວຕ້ານະເຂົ້າໃຈມາໂດຍຕະຫຼອດວ່າໂຕນີ້ນະມັນ ສິບ ຮ້ອຍ ພັນ ໝື່ນ ແສນ ນີ້ເຫັນບໍ່ ມັນມີຮອດແຕ່ແສນນີ້ ເຫັນບໍ່ ໄມ້ນີ້ ບໍ່ຊັ້ນມັນ ເຈົ້າຊິໃຫ້ມັນໝົດນີ້ ໃຫ້ມີແຕ່ພັນບໍ່? ອ້າວ ຈັ່ງໃດກໍແລ້ວແຕ່ ບໍ່ໄດ້ເຊື່ອຜູ້ນັ້ນ ບໍ່ໄດ້ເຊື່ອຜູ້ນີ້ເດີ. ໂອ້ຍ ກະເພື່ອເປັນແນວທາງ ເພື່ອເປັນຄວາມຮູ້ເນາະ. ແຕ່ວ່າ ຄະແນນນັບເອົາແຕ່ເລກ 8 ນີ້ ໜ່ວຍ ສິບ ຮ້ອຍ ພັນ ໝື່ນ ມັນຊິຮອດແຕ່ໝື່ນນີ້ ໄມ້ລົດ. ບັດເຮົາຂີ່ກາຍໝື່ນນີ້ ຊິໄປໃສບັດນີ້? ຢ້ານວ່າແລ້ວມັນກໍປ່ຽນເລກຂຶ້ນມາ. ມັນຊິປ່ຽນມາໄດ້ໃສ ມັນມີແຕ່ຮ່ອງສ່ຳນີ້. ເອົາ ມັນເບິ່ງດິຈິຕອນ ມັນ ສະແດງວ່າ ໂອ້ ບໍ່ທຳມະດາເດ້ນ້ອຍເອີຍ ເຈົ້າໄປລັກຂີ່ໄປໃສກະດອກກະເດຍແທ້ນີ້. ເຮົາກໍບໍ່ໄດ້ໄປໃສ. 9,000 ປໍ ໂອ້ ໄປຮອດຊຸຍຜູ້ມື້ນະກະ 9,000 ຫຼັກ. ເຮົາຂີ່ຮອດນ້ອງເຫັນນີ້ ຊຸຍພຸ້ນ ຫຼັກ 35 ພຸ້ນ ຂີ້ໂມ້ ເຫັນຢູ່. ໂອ້ ນ້ອຍ ເຮົາບໍ່ເຫັນ ເຮົາບໍ່ເຫັນຄລິບ ເຮົາບໍ່ເຫັນຫຼັກຖານ. ນະ ບາດນີ້ງັດຫຼັກຖານອອກມາບາດ ແຕ່ລະຄົນ ລົດຄືລົດເດ້. ລົດຄືລົດບາດ. ເອົາ ແນວໃດກໍຢ່າດອກ ໄປຊັ້ນເນາະ ໄດ້ຂໍໂຕຈົບຄລິບກ່ອນພີ່ນ້ອງເອີຍ ເວລານາທີກໍຍືດຍາວພໍສົມຄວນລະ. ບໍ່ ລົດລາວຍັງໃໝ່ຢູ່ເບິ່ງ ລາວລ້າງຕະຫຼອດຢູ່ເບິ່ງ. ເອີ ແຕ່ວ່າໂຕນີ້ນະເນັ້ນເດີ ໂຕນີ້ເຂົ້າຂີ້ໝ້ຽງໄດ໋ ແຕ່ວ່າບໍ່ຖູອອກເກັບດີ ອັນນີ້ນະ ມັກເຂົ້າຂີ້ໝ້ຽງ. ມີແຕ່ວ່າລາວໄປຂາຍບໍ່ຕານີ້ເນາະ ນັ້ນນະເນາະ. ເບົາເນາະ ບໍ່ເຫັນຂີ່ມາ ມື້ນັ້ນກໍຍ່າງໄປໂຮງຮຽນ ລະວານໝູ່ສຸກໄວ້ ບໍ່? ໃຊ້ເປື້ອນຄືບໍ່ມີຂີ້ຕົມຊະ? ເຮົາກະເຊັດກະຖູຕົວະ ເຮົາໄປລ້າງເຊົ້າແຕ່ນະ ມາຖາມພໍ່ຊ່າງວ່າໄປລ້າງລົດເດີພໍ່ຊ່າງ. ໄປລ້າງລົດ ລ້າງຢູ່ຮ້ານບໍ່ນີ້? ໄປໜ້ອຍ ເຂົ້າໄປເບິ່ງເຮືອນເຈົ້າຢູ່ໃນປະ. ກະລົດເຈົ້າຊິເຂົ້າໄດ້ເດ້ ໄດ້ ທາງເຈົ້າບັງຫານລົດອ້າຍ ໃຫ້ຂຶ້ນພູມາ. ເອົາ ເຄຍກັນເດີ ເຄຍກັນເດີເນາະ. ເອົາ ສະບາຍດີເດີ ສະເດີ ໂດຍ ເຄຍກັນເອງເບິດ ບາດນີ້ມາຫາຮອດ ຖາມເພິ່ນລະ ເສື້ອຜ້າໜ້າແພກໍຮອດລະບໍ່? ມີແຕ່ຢ້ານອ້າຍໂກງ ບໍ່ຊ່າງກໍຕາຍ ຊ່າງກໍໄດ້. ໂອ້ ຮອດແລ້ວ ຮອດແລ້ວ ເນາະ. ໝາກອຶກໍບໍ່ໝັ້ນໃຈນະ ຈັກຜາກນຳຫຍັງຢູ່ ເສື້ອກໍບໍ່ໝັ້ນໃຈ ຈັກຜາກນຳຫຍັງ. ເວົ້າແລ້ວ ພັດໄຊຍັງເມືອມັນແຫຼະບໍ່? ຂຶ້ນໄປຫານ້ອງອັນເດ້ ແພັບຊາເດ້ ນ້ອງຊາ ນ້ອງຊາ. ຄືວ່າເຫັນຊ່ອງໃໝ່ຊ່ອງຫຍັງ ບ່າວລາວໃຕ້ ຫຼືວ່າເປັນຮ່ວມນ້ອງຊາ. ໂອ້ຍ ໂຄໂພດຕິ ໄປທີບທົ່ວແດນ. ເອົາບາດນີ້ ເອົາມາເບິ່ງທາງນີ້ດີກວ່າໜ້ອຍໜຶ່ງ ໄດ້ຈົບຄລິບກ່ອນພີ່ນ້ອງເອີຍ. ໄປເບິ່ງຄລິບວ່າເປັນໜ້າເບົານະ ເປັນໜ້າເບົາ. ເອີຍເນາະ ເພິ່ນກໍຊິເອົາດິນເອົາຫຍັງລົງດອກ. ມີແຕ່ໂຕນີ້ນະ ບໍ່ໄດ້ກໍ່ຕິໂຕນີ້. ອັນນີ້ ບໍ່ ມີແຕ່ເຮົາຊິອັນ ເທກັນເປື້ອນ ເທກັນເປື້ອນ ເອົາຂຶ້ນໄປແລ້ວກໍນີ້ຈັກໜ່ອຍ ເປັນແຜ່ນໜຶ່ງເລີຍ ປະມານໝ່ອງ 8 ເຊັນ ບໍ່ຫຼື 10 ເຊັນກ້ອນນີ້ ກ້ອນນີ້ເປັນສາມຄັນ ໜຶ່ງ ໜຶ່ງ ຢ່ວງຄັນ ຢ່ວງຄັນໜຶ່ງນະ ເພິ່ນເວົ້າໃດພໍ່ຊ່າງ? ບໍ່ຈື່ ບໍ່ຈື່ບໍ່? ເອົ້າ ໝໍພາມເພິ່ນຊິເວົ້າເດ້ ມີໂຍກຂັ້ນສອງຂັ້ນສາມເດ້. ຊ້ອມໄວ້ເດີ ຊ້ອມໄວ້ເດີ ມື້ຂຶ້ນເຮືອນໃໝ່ເດີ. ຊ້ອມໄວ້ ຊ້ອມໄວ້. ເຈົ້າວ່າມີແຕ່ຄີກຢູ່ຄູ່ນີ້ເບິດເທົ່ານັ້ນແຫຼະ. ບໍ່ ອັນນັ້ນບໍ່? ຮຽບຮ້ອຍແລ້ວຕິ. ໄປຊະພີ່ນ້ອງເອີຍເນາະ ເວລານາທີຍາວແລ້ວພີ່ນ້ອງເນາະ ກໍຊິໄດ້ຂໍໂຕຈົບຄລິບກ່ອນເດີພີ່ນ້ອງເດີ. ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເນາະພີ່ນ້ອງເນາະ. ເອົາ ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ. ນີ້ລະເຈົ້ານະ.